ໂທ້ ອີ່ແມ່ຊິໄປເຊີມື້ນີ້ນະ? ຢູ່ທີ່ການເຂດ. ອີ່ແມ່ຊິໄປການເຂດເນາະ ຊິມາຈ້າງໃຫ້ອີ່ແມ່ຢູ່ອີກໄດ໋ມື້ນີ້ໄດ໋ທຸກຄົນເນາະ ພຸ້ນ ລາວແຮ່ງຈະໄດ້ເນາະ. ຂໍຂອບໃຈຫຼາຍໆເດີ. ມື້ນີ້ບ່າວບາງໄດ້ໂຊກໃຫຍ່ເນາະ ກໍຄືບ່າວບີ້ ພໍ່ແມ່ພີ່ນ້ອງ ບ່າວບີ້ເພິ່ນໃຫ້ໃນຄ່າເດີນທາງໄປຫາສາຍຟ້າຕ່າງໆຫັ້ນແຫຼະທຸກຄົນເນາະ. ເພິ່ນກໍໃຫ້ໃສ່ນ້ຳເມິກນ້ຳມັນ ບ່າວບາງກໍມາໃຫ້ແມ່ແດ່ທຸກຄົນເນາະ ກໍຢາກໃຫ້ແມ່ໄວ້ໃຊ້ຫັ້ນແຫຼະທຸກຄົນ ກໍໃຫ້ເພິ່ນ 200 ທຸກຄົນເດ້. ມື້ແລງນີ້ແມ່ຊິໄປຫາການເຂດເດ້ທຸກຄົນເນາະ 200 ບາດທຸກຄົນເນາະ. ເປັນເງິນບາດ ເປັນເງິນກີບກະຊິຕົກຢູ່ 65,000 ກີບເນາະ 100 ບາດ 100 ໜຶ່ງ ພໍ່ແມ່ພີ່ນ້ອງ. ຕິໂທເນາະ ກໍຖືວ່າຫຼາຍສົມຄວນ ພໍ່ແມ່ພີ່ນ້ອງເອີຍ. ຫຼາຍຫັ້ນແຫຼະ ກະໃຫ້ເພິ່ນຢູ່ດີມີແຮງເດີເນາະ ທັງເພິ່ນມີປະສົງອອກນາມເພິ່ນວ່າເນາະ. ສາທຸ ບ່າວບີ້ເປັນສະພານບຸນໃຫ້ ໃຫ້ອັນຢູ່ດີມີສຸກເດີ ສຸກກາຍສະບາຍໃຈເດີ. ໄປທາງໃດກໍໃຫ້ເຂົານິຍົມຊົມຊອບເດີ ລູກເດີ. ເພິ່ນ ແມ່ກໍໄດ້ເງິນນຳ ເປັນສະພານບຸນໃຫ້ແມ່ຢູ່ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍເນາະ. ກະແມ່ຢູ່ຕ່າງປະເທດກະຂໍໃຫ້ເພິ່ນລ່ຳລວຍເງິນຄຳ ຂໍໃຫ້ເພິ່ນສຸຂະພາບຮ່າງກາຍແຂງແຮງ ພໍ່ແມ່ພີ່ນ້ອງ. ເດີ ອັນນີ້ກະເພິ່ນເອົາມາໃຫ້ບ່າວບາງຫັ້ນແຫຼະ ແຕ່ວ່າບ່າວບາງກໍມາປັນແມ່ໃຊ້ແດ່ ພໍ່ແມ່ພີ່ນ້ອງເນາະ. ເອົາ ເປັນຈັ່ງໃດກໍຕິດຕາມເບິ່ງນຳກັນອີກ ພໍ່ແມ່ພີ່ນ້ອງ. ດຽວຊິມາອັບເດດໃຫ້ເບິ່ງ ເບິ່ງຮ້ານເບິ່ງອັນນີ້ແຫຼະເນາະ. ມື້ແລງອີ່ແມ່ກໍຊິໄປການເຂດຄືເກົ່າເນາະ. ການເຂດຢູ່ພີ້ກະໄດ້ບໍ່? ມັນກະໄດ້ຢູ່ທຸກຄົນ ມື້ລະ 20 ມື້ລະ 40 ບາດ 50 ບາດມານີ້ເນາະ. ກະຊິວ່າຮອດ 100 ບາດອີ່ຫຼີກະ 60 70 ກະຕ້ອງສອງສາມມື້ເນາະ ຈັ່ງຂາຍເທື່ອໜຶ່ງ ມັນຈັ່ງຊິໄດ້ນະ. ອັນນີ້ຄືຮ້ານຂາຍຂອງຢູ່ເຮືອນເດີທຸກຄົນເດີ ເຂດຊົນນະບົດເນາະ. ເຂດຊົນນະບົດແມ່ນຂາຍຕົວນີ້ເນາະ ຂາຍກະຕົ້ມເຂົ້າໜົມບັກໂມເນາະ. ອັນນີ້ບັກໂມນີ້ບໍ່ໄດ້ໃຫຍ່ຄືບັກໂມສາຍຟ້າໃດ໋ທຸກຄົນເນາະ. ບັກໂມນ້ອງສາຍຟ້າໃຫຍ່ຕົວນະ ສ່ຳນີ້ນີ້ເຫັນບໍ່ ໜ່ວຍ 4,000 ໜ່ວຍ 2,000. ອັນນີ້ເອົາມາຂາຍໜ່ວຍ 2,000 ກີບ ກະຕົກຢູ່ເປັນເງິນບາດກະ 2 ບາດ 3 ບາດປະມານນີ້ເນາະ. ອັນນີ້ກະ 20 ບາດນີ້ ໜ່ວຍ 20 ບາດ 20 ບາດນີ້ 10,000 ກີບ. ສ່ຳນີ້ແຫຼະທຸກຄົນ. ຄັນວ່າຊິຂາຍໜ່ວຍ 40-50 ນະ ເຂົາບໍ່ຊື້ຢູ່ພີ້ເນາະ ເຂົາຊື້ແຕ່ໜ່ວຍ 10,000 5,000 2,000 1,000 ເປັນເງິນບາດກະໜ່ວຍລະບາດ 2 ບາດ 3 ບາດ 5 ບາດ ປະມານນັ້ນນະທຸກຄົນເນາະ. ເຂດຊົນນະບົດເຂົາມີເງິນຢູ່ ແຕ່ວ່າເຂົາບໍ່ຢາກຊື້ໂຕມັນໃຫຍ່ນະ ເຂົາຈະກິນໜ່ວຍນ້ອຍໆ ຊັ້ນຊະເນາະ. ເຂົ້າຕົ້ມຂະໜົມນີ້ເດີເນາະ. ມື້ອື່ນນີ້ກໍບໍ່ໄດ້ໄປບ້ານນ້ອງສາຍຟ້າແລ້ວທຸກຄົນເອີຍເນາະ ກໍຄືເຮົາຕິດພາລະກິດຢູ່ທາງພີ້ເນາະ ກໍລໍຮັບຊົມ ແລະ ຕິດຕາມເບິ່ງທຸກຄົນ. ລໍຕິດຕາມເບິ່ງເນາະ ພໍ່ແມ່ພີ່ນ້ອງເອີຍ. ບັນຍາກາດຍາມຄ່ຳເນາະ ຄ່ຳນ້ອຍ ຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍ. ງົວມາແລ້ວບໍ່ແມ່? ອັນນີ້ຄືຢູ່ເຂດຊົນນະບົດເດີທຸກຄົນເດີ. ມື້ນີ້ອາກາດລົມແຮງເດ້ທຸກຄົນເດ້. ມາແຕ່ບ້ານສາຍຟ້າກໍຫາກະຮອດພີ່ນ້ອງເອີຍເນາະ ຫາກະຮອດ ຫາກະອັນຈອດລົດບ່ອງບໍ່ເຫິງນັ້ນ ກໍເຂົ້າໄປຊື້ເຄື່ອງໃຫ້ແມ່ຢູ່ບ້ານພຸ້ນແຫຼະທຸກຄົນ. ເບິ່ງແດ່ ເສົາກໍສີຟ້າຢູ່ ຍັງບໍ່ທັນໄດ້ມີຫຍັງເລີຍເນາະ. ແຕ່ໜ້າແຕ່ໃນກໍຊິໄດ້ໄປຫາຖ່າຍຄລິບດຸໆ ຈັ່ງຊິໄດ້ເງິນນະທຸກຄົນເນາະ. ໄປອັດປະຕູກ່ອນເນາະ ກໍຊິໄດ້ໄປຫາພຸ້ນແຫຼະ ນ້ອງສາຍຟ້າເນາະ. ໂອກາດດີເວລາເໝາະສົມກໍຊິໄດ້ໄປນອນໄປພັກຢູ່ພຸ້ນແຫຼະທຸກຄົນເອີຍເນາະ. ເພິ່ນໄດ້ພາກັນຍ່າງມານະ ພຸ້ນ ພຸ້ນເລີຍເນາະ ພຸ້ນ ຍ່າງຕາມທາງນີ້ທຸກຄົນ. ເລີ່ມມາຫັ້ນນະ ຮະ ໂອ້ ແມ່ເຖົ້າສວດ ພາກັນມາແຕ່ໃສນີ້ ມາແຕ່ໃສ? ມາແຕ່ເຮືອນພໍ່ແມ່. ເອີ ເອົາເພິ່ນມາຢູ່ພີ້ແລ້ວບໍ່ ລູກສາວເຈົ້ານະ? ບໍ່ ມາຢາມຊື່. ເອີ ປາດໂທ້ ນັ້ນເຂົາເອົາສວນຕະໂຮມ. ເອີ ເຂົາມານັ່ງຊຸມເຊື່ອມເກາະເລາະທາງ. ເອີ ເກາະໃນເກາະຕອນທ່ຽງ. ຢາມແມ່ໃຫຍ່. ນີ້ເຫັນບໍ່ ໄຕ້ຟືນໄຕ້ໄຟແລ້ວເດ້ທຸກຄົນ. ຄ່ຳແລ້ວເນາະ ຄ່ຳມືດແລ້ວເດີ ຕອນນີ້ກໍໄດ້ ປາດຕິໂທ ເຂົ້າຕົ້ມຂະໜົມເນາະ ເຂດຊົນນະບົດ. ກໍມີພີ່ຄົນໄທເນາະ ເພິ່ນຖາມວ່າ ບ່າວບ້າງຂາຍຂະໜົມບໍ່ຢູ່ບ້ານວ່າຊັ້ນ. ກະບ່າວບ້າງຂາຍເດີ ນີ້ເດີ ກະຈະເປັນນ້ຳສົ້ມນ້ຳຫວານ ນ້ຳໝາກພ້າວກະຂາຍ ເບິ່ງກ່ອນເດີ. ແຕ່ເກົ່າເຫັນ ໂອ້ ນ້ຳໝາກພ້າວບໍ່ໄດ້ເອົາມາຊ້ຳເດ້ທຸກຄົນ ນ້ຳໝາກພ້າວໝົດແລ້ວ. ເນາະ ກໍຄືບ່າວບ້າງນະຊື້ພວກເຂົ້າຕົ້ມຂະໜົມນີ້ແຫຼະມາເນາະ ແມ່ເພິ່ນຂາຍໄດ້ແລ້ວກະຊື້ມາເພີ່ມເຂົ້າໃນຮ້ານນີ້ທຸກຄົນ. ອັນນີ້ເປັນຖົ່ວດິນໂຄເນາະ ກະຖົງລະ 2 ບາດບໍ່ ປະມານນີ້ແຫຼະ ຖົງລະ 2,000 ກີບນະ. ແລ້ວກະມີຂະໜົມນີ້ ຂະໜົມເດັກໆເຂົາຫຼິ້ນນີ້ກັນນະ. ເປັນນ້ຳສະປອນເຊີ ເປັບຊີ ນ້ຳດື່ມ ຂາຍໝົດທຸກຄົນເລີຍເນາະ. ແຕ່ມັນຮ້ານມັນຫຼາຍ ສາມຮ້ານ ຮ້ານບ່າວບ້າງຢູ່ທາງກາງກະບໍ່ຄ່ອຍໄດ້ຂາຍເນາະ. ຄົນກະເພື່ອເຂົາຊິເຮົາມາກະ ເຂົາປິດໝົດສອງຮ້ານ ຫຼືວ່າເຂົາປິດຮ້ານໜຶ່ງຈັ່ງໄດ້ຂາຍນະ. ແຕ່ເກົ່າຢູ່ນີ້ກະຂາຍດີຢູ່ທຸກຄົນ ແຕ່ວ່າຫຼັງໆນີ້ແຫຼະບໍ່ຄ່ອຍໄດ້ຂາຍ ເພາະເຂົາເປີດຮ້ານຫຼາຍນະທຸກຄົນເນາະ. ໃນທັນຕາວັນທຸກຄົນ ໃນຕາວັນເນາະ. ວັນນີ້ເດີ FC ເດີ ດຽວຊິມາເວົ້າສູ່ກັນຟັງໃໝ່ທຸກຄົນ. ເອົາລະທຸກຄົນເນາະ ຕອນນີ້ກໍຄືບ່າວບ້າງກະຂໍຂອບພະຄຸນເນາະ ຂອບພະຄຸນອີກເທື່ອໜຶ່ງເນາະ ກໍຄືທາງແມ່ທີ່ວ່າແມ່ຮັກບ່າວບີເນາະ ທີ່ໄດ້ເຫັນເນາະ ໄດ້ເຫັນເຂົາ ໄດ້ເຫັນບ່າວບ້າງກັບບ່າວນົງຫັ້ນແຫຼະ ໄປນຳກັນ ພໍ່ແມ່ພີ່ນ້ອງເນາະ ໄປນຳກັນ ແລ້ວກະເພິ່ນກະຊ່ອຍຄ່ານ້ຳເມິກນ້ຳມັນນັ້ນນະ ພໍ່ແມ່ພີ່ນ້ອງເນາະ ຊ່ອຍຊື້ນ້ຳມັນເນາະ ເພື່ອຈະໄດ້ໄປຫານ້ອງສາຍຟ້າບ່ອຍໆນະທຸກຄົນ. ກໍເລີຍບ່າວບ້າງກໍແບ່ງໃຫ້ແມ່ລະ 200 ທຸກຄົນເອີຍເນາະ. ກະບ່າວບ້າງກໍຍັງເຫຼືອ 300 ເນາະ 300 ກະຖ້າເປັນເງິນກີບກະຈັກເທົ່າໃດລະ ບ່າວບ້າງກໍລືມແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະຍັງເຫຼືອບໍ່ຫຼາຍດອກທຸກຄົນເນາະ. ກະຂອບພະຄຸນ FC ທຸກຄົນຫຼາຍໆເນາະ ທີ່ຮັບຊົມເນາະ. ແບ່ງໃຫ້ແມ່ກະເພື່ອຢາກໃຫ້ເພິ່ນໄດ້ໄວ້ໃຊ້ຫັ້ນແຫຼະທຸກຄົນ. ເພາະວ່າບ່າວບ້າງອັນຍາມບໍ່ມີ ບ່າວບ້າງກະເອົານຳແມ່ຄືກັນທຸກຄົນເນາະ. ບ່າວບ້າງກະຢູ່ນຳແມ່ກ່ອນເນາະ ຊື້ນ້ຳເມິກນ້ຳມັນຫັ້ນນະ. ທີ່ບ່າວບ້າງກະຂໍໃຫ້ເພິ່ນຊື້ນ້ຳມັນ ເພື່ອຈະໄດ້ໄປຫານະທຸກຄົນ. ບ່າວບ້າງກະ ຖ້າຖາມວ່າມີລາຍໄດ້ຈາກທາງບໍ່ ກະມີລາຍໄດ້ຄືທາງດຽວເນາະ ກໍຄືເຮັດຢູທູບນີ້ແຫຼະທຸກຄົນ. ເຮັດຢູທູບເພື່ອຈະໄດ້ໃຫ້ເຖິງເກນຂອງຢູທູບເພິ່ນ ແລ້ວກະເພື່ອຈະໄດ້ຮັບເງິນກ້ອນນັ້ນທຸກຄົນເນາະ. ແຕ່ວ່າມັນກະ 2-3 ເດືອນຈັ່ງໄດ້ຮອດ 100 ນະທຸກຄົນ ມັນກະໃຊ້ເວລາເນາະ. ກະສ່ຳຊ່ອງນ້ອຍເຮົາແຫຼະ ກະຂອບພະຄຸນ FC ທີ່ຮັບຊົມ ແລະ ມີຄຳໂຄສະນາຂອງບ່າວບ້າງທຸກຄົນເນາະ. ກໍຄື FC ນະ ໂອ້ ໃຈດີແຮງເນາະ ທີ່ວ່າຮັບຊົມເບິ່ງຄລິບນ້ອງສາຍຟ້ານະ ບ່າວບ້າງເຫັນແລ້ວກະດີໃຈເນາະ. ຄລິບເຖິງພັນທຸກຄລິບເລີຍ ພໍ່ແມ່ພີ່ນ້ອງເນາະ. ທີ່ວ່າບໍ່ເຖິງພັນກໍຄືຄລິບຕອນໄປທຳອິດຫັ້ນແຫຼະເນາະ ໄປແບບຄລິບສອງຄລິບສາມບໍ່ ວ່ານີ້ ຕອນນັ້ນມີເຖິງພັນເລີຍ ກໍຄື 100 ປາຍຢູ່ບ່ອນເກົ່າເລີຍທຸກຄົນ. ກໍບໍ່ເປັນຫຍັງເນາະ ກໍຄືຖ້າບ່າວບ້າງລົງຄລິບໄປກໍຝາກ FC ຮັບຊົມ ແລະ ຕິດຕາມໃຫ້ແດ່ເດີພີ່ນ້ອງເດີເນາະ. ບໍ່ວ່າຈະເປັນຄລິບນ້ອງລອຍເນາະ ວ່າຈະເປັນຄລິບສາຍຟ້າ ຫຼືວ່າຄລິບເຂົາສາວແດງຕ່າງໆເນາະ ບ່າວບ້າງກໍຂອບພະຄຸນເດີ ຂອບພະຄຸນທຸກຄົນນັ້ນແຫຼະ ທີ່ໃຫ້ການຮັບຊົມເນາະ ໃຫ້ກຳລັງໃຈ ສົ່ງກຳລັງໃຈໃຫ້ຕະຫຼອດ. ບ່າວບ້າງກະມີແຕ່ຄຳຂອບພະຄຸນ ຂອບບຸນຂອບຄຸນ ຂອບໃຈ FC ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ກະລໍຕິດຕາມເບິ່ງອີກເນາະ ນ້ອງສາຍຟ້າເພິ່ນຈະຕຽມເຮັດເຮືອນຄົວເນາະ ເຮັດຄົວ ກໍຄືຈະໄດ້ໄປຊ່ອຍເພິ່ນຢູ່ທຸກຄົນ. ບາງທີບໍ່ແນ່ນະ ບໍ່ແນ່ອາດຈະໄດ້ໄປເຊົ່າບ້ານຢູ່ທາງພຸ້ນເນາະ ຈະເຊົ່າບ້ານພັກຢູ່ທາງພຸ້ນ ແລ້ວກະພັກຢູ່ທາງພຸ້ນເນາະ. ບາງທີກໍອາດຈະໄດ້ໄປເພິ່ງບາລະມີນ້ອງສາຍຟ້າແຫຼະເນາະ. ເອົາ ລໍຕິດຕາມເບິ່ງທຸກຄົນ ເພາະມັນໄກ ມັນທ່ຽວທາງຫັ້ນນະ. ບາງທີກໍອາດຈະໄປພັກໃກ້ໆແຖວອ້າຍແກ້ວຫັ້ນແດ່ເນາະ ເພາະວ່າແຖວນັ້ນກໍໜ້າຈະມີບ້ານພັກຢູ່ເນາະ. ກໍຄືນລະແສນ ພໍ່ແມ່ພີ່ນ້ອງເນາະ. ແສນ ຫຼື 120,000 ປະມານນີ້ບໍເນາະ. ບ່າວບັງກໍບໍ່ເຄີຍໄປພັກທາງນັ້ນຈັກເທື່ອເດ້ພີ່ນ້ອງເອີຍ. ກະຄ່ອຍຄ່ຳລົງແລງເນາະ ບ່າວບັງກະມາຮອດແລ້ວກະຄືເຫັນຢູ່ໃນຄລິບແຫຼະເນາະ ຣີວິວຮ້ານໄປນຳແດ່ທຸກຄົນເນາະ. ກໍຄືແມ່ເພິ່ນຂາຍຂອງຢູ່ບ້ານນີ້ເນາະ ຂອງກະຄັນຊິຊື້ເຂົ້າມາຫຼາຍກະທຶນບໍ່ຫຼາຍທຸກຄົນເອີຍ. ແຕ່ນີ້ກະຍັງຕິດໜີ້ເພິ່ນມາຂາຍເນາະ ໄດ້ແລ້ວກະເອົາໄປຈ່າຍເພິ່ນປະມານນີ້ນະເນາະ. ກຳໄລກະຢ່າງລະ 4-5 ພັນເນາະ ຢ່າງລະ 20 ບາດ 10 ບາດປະມານນີ້ເນາະ. ບາງອັນກະເລັກນ້ອຍນະທຸກຄົນເນາະ ແຕ່ກະຂາຍເພີ່ມກັນໄປເນາະ. ແລ້ວກະຂາຍໝາກໂມນຳ ແມ່ເພິ່ນກະຮັບຊື້ໝາກໂມທີ່ເຂົາມາຂາຍຫັ້ນແຫຼະ ຊື້ໄປກະ 300-400 ບາງທີກະ 500 ເພິ່ນຊື້ເຂົ້າໄປຫັ້ນນະເນາະ. ແລ້ວກະມາຂາຍລູກລະ 20 ບາດ ມີແຕ່ລູກ 20 ບາດທຸກຄົນເນາະ ສ່ວນຫຼາຍລູກ 20 ບາດເນາະ. ພໍດີກິນພໍດີຜ່າຫັ້ນແຫຼະ. ໝາກໂມກໍຊື້ມາຕັ້ງແຕ່ເຂດບ້ານນ້ອງສາຍຟ້າພຸ້ນແຫຼະທຸກຄົນ ເພື່ອຈະເອົາມາຂາຍໃຫ້ຊາວບ້ານທາງນີ້ເນາະ. ເອົ້າ ທ້າຍສຸດນີ້ບ່າວບັງກໍຂອບພະຄຸນອີກເທື່ອໜຶ່ງເດີ ຂອບພະຄຸນບ່າວບີເນາະ ທີ່ແມ່ຮັກເພິ່ນເນາະ ໄດ້ຝາກເງິນມາໃຫ້ຊື້ນ້ຳມັນໄປຫາ ຊ່ອຍຄ່ານ້ຳມັນເນາະ ຊ່ອຍຄ່ານ້ຳມັນ. ແລ້ວກໍຂອບພະຄຸນບ່າວບີ ຂອບພະຄຸນແມ່ຮັກບ່າວບີນຳເດີພີ່ນ້ອງ. ວິດີໂອໜ້າພົບກັນໃໝ່ ສະຫວັດດີຄັບ.